ສະບາຍດີທຸກຄົນ, ມື້ນີ້ພອນຊິເຮັດຄລິບກ່ຽວກັບໃຊ້ຊີວິດປະຈຳວັນຄືເກົ່າ, ແຕ່ມື້ນີ້ນະ ພອນຂຸດຂຸມປັກຫຼອກຮົ້ວເນາະພີ່ນ້ອງ, ເພາະວ່າມື້ນີ້ພອນຊິເຮັດຄລິບກ່ຽວກັບເຮັດຮົ້ວສວນໂຕນີ້ນະ, ຮົ້ວອັນໝາກແຄບເນາະພີ່ນ້ອງເນາະ. ຕອນນີ້ກຳລັງເປັນໝາກຢູ່, ແຕ່ຕອນນີ້ເຮົາຂຸດຂຸມແບບນີ້ເລີຍເນາະ, ເຮົາຈະໃສ່ຫຼັກແບບໃຫຍ່ໆທີ່ສຸດເລີຍ, ຂຸມກະເລິກປະມານ 40 ເຊັນເລີຍເນາະ. ນີ້ເລີຍເນາະ, ຫຼັກທີ່ໃຫຍ່ທີ່ສຸດເລີຍ, ແບບເຮົາແບກຈົນບໍ່ໄຫວເລີຍທຸກຄົນເອີຍ. ແຕ່ຫຼັງຈາກທີ່ເຮົາປັກຫຼັກໄວ້ແລ້ວເນາະ, ເຮົາກໍຈະມັດແບບນີ້ເລີຍເນາະ. ຫຼັງຈາກທີ່ເຮົາມັດໄປໄວ້ແລ້ວເນາະ, ເຮົາກໍຈະສານເນາະ, ແຕ່ຕອນນີ້ຍັງບໍ່ໄດ້ສານເທື່ອເນາະ, ເຮົາມັດໃຫ້ມັນແລ້ວກ່ອນ. ຫຼັງຈາກນີ້ເຮົາກໍຈະມັດເບື້ອງນີ້ອີກເນາະທຸກຄົນເນາະ. ນີ້ ເພາະວ່າໃຊ້ເວລາເຮັດປະມານ 2 ຊົ່ວໂມງແລ້ວເນາະທຸກຄົນເນາະ, ແຕ່ວ່າໄມ້ທີ່ວ່າເຮົາກຽມເປັນທີ່ຮຽບຮ້ອຍແລ້ວ ເພາະວ່າເຮົາຕັດມື້ວານນີ້ ແລະ ຕອນນີ້ເຮົາສານຢ່າງດຽວເດີພີ່ນ້ອງເອີຍ, ເພາະວ່າບໍ່ໄດ້ວຸ່ນວາຍເລື່ອງຜ້າອີ່ຫຍັງຕ່າງໆ ເພາະວ່າເຮົາກະກຽມເປັນທີ່ຮຽບຮ້ອຍແລ້ວ, ມີແຕ່ສານຢ່າງດຽວເນາະພີ່ນ້ອງເນາະ. ນີ້ເວລາສານກໍຈະລຽນແບບນີ້ເລີຍ, ສານກໍງ່າຍເນາະ, ມັນກໍບໍ່ໄດ້ບາດມືເນາະ, ແຕ່ວ່າຖ້າວ່າສານບໍ່ເປັນນີ້ ມັນກໍຈະບາດມືເຮົາເນາະ, ເພາະວ່າມັນເຮັດໃຫ້ແບບໄມ້ສອດນະ ມັນເປັນແປໆເນາະພີ່ນ້ອງເນາະ. ຫຼັງຈາກນີ້ເຮົາກໍຈະສານຕໍ່ເນາະ, ຫຼັງຈາກທີ່ວ່າສານໄປແລ້ວເນາະ ກະແລ້ວເບື້ອງນີ້ເຮົາກໍຈະສານໄປເບື້ອງນັ້ນອີກເນາະ. ນີ້ເຮົາກຽມໄປສານເບື້ອງນີ້ເນາະ, ນີ້ສານເບື້ອງນີ້ກໍປະມານ 20 ນາທີມັນກໍແລ້ວເນາະ, ເພາະວ່າບໍ່ໄດ້ໃຊ້ເວລາດົນເນາະ, ເພາະວ່າເຮັດຮົ້ວໝາກແຄບນີ້ນະ ໜ້ອຍດຽວນະ ມັນກໍບໍ່ໄດ້ໃຊ້ເວລາດົນເນາະ. ນີ້ຫຼັງຈາກທີ່ເຮັດໄປແລ້ວເນາະ ຊິປະມານນີ້ເລີຍທຸກຄົນເອີຍ. ແລະກະຫຼານຂອງເຮົາເນາະ ນັ່ງຈົກງົກຢູ່ເປັນມືກ້ອງໃຫ້ເຮົາ ແລະກະຄລິບຂອງເຮົາ. ເຈີກັນຄລິບໜ້າ ບາຍບາຍ.